ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບຕອນແລງມື້ນີ້ເຮົາກະຍັງຢູ່ໃນບ້ານເນາະ ເພາະວ່າເຮົາເມືອຈາກໄຮ່ກະຄືປະມານ 2 ໂມງ. ມື້ນີ້ກະຊິມາແຕ່ງຢູ່ແຕ່ງກິນນີ້ແຫຼະໃນເຮືອນເນາະ ເພາະວ່າຊ່ວງນີ້ກະໃກ້ຝົນຈະຕົກແລ້ວ ຟ້າມືດທາງນອກ. ຝົນຕົກແຮງ. ເອົາ ພີ່ນ້ອງເບິ່ງ ປຽກເບິດ ປຽກບ່ອນມັນຮົ່ວ ເພາະວ່າສັງກະສີມັນຮົ່ວ. ສະບາຍດີ. ເຮັດຫຍັງ? ລ້າງໄຂ່ ກິນເຂົ້າ. ໄປ. ຊ່ວງນີ້ຝົນເຊົາຕົກແລ້ວ ຊິໄປປູກໝາກມ່ວງກ່ອນ ຈັ່ງຄ່ອຍເມືອເຮັດກິນນີ້. ນີ້ ໝ່ອງນີ້ເຮົາຊິປູກ. ນີ້ ຮຽບຮ້ອຍ ບໍລິເວນນີ້ເຮົາປູກມານັ້ນສີ່ຫ້າກົກ. ນີ້ ເຮົາຖາງ ໄມ້ກໍແຫ້ງແລ້ວ. ສຸກຮຽບຮ້ອຍ ເຂົ້າເຮົາ ຊິກຽມເຮັດອາຫານບາດນີ້. ສຸກແລ້ວ ເຂົ້າບາດນີ້ຊິ ແລງມື້ນີ້ກໍຄືນີ້ແຫຼະ ນົກໂຕໜຶ່ງ ແລ້ວກໍຊິແກງໃສ່ຍອດຟັກທອງ ແລ້ວກໍໝາກອຶນີ້. ລະດູຍາມນີ້ນີ້ ຄັນວ່າຕົກແລງມານີ້ ຄືສຽງຈັກຈັ່ນມັນຮ້ອງ ຢູ່ແຖວບ້ານມັນກໍຮ້ອງ. ນີ້ ຊິຕຳໝາກພິກກັບອັນນັ້ນ ຫົວສີໄຄ. ຕຳໝາກພິກກັບຫົວສີໄຄ. ໃສ່ຫອມແດງ. ຊີ້ນນົກ. ເອົາຜັກລົງເລີຍ. ຍັງເຕັມໝໍ້ບໍ່ຈັກ. ສຸກຮຽບຮ້ອຍ ອາຫານເຮົາ. ໂອ້ ດອກກຣິງ. ມາ ມາ ພໍ່ແມ່ພີ່ນ້ອງກິນເຂົ້ານຳກັນ ມາ ກິນເຂົ້າແລງພໍດີຄຳ. ກິນ ກິນລູກ ກິນ ກິນ. ໝາກດອງໂກລນ ແມ່ນະ. ຕອນເຊົ້ານີ້ເຮົາມາຈາກໄຮ່ ເຮົາມາຊ່ວງ 2 ໂມງ ມາຮອດບ້ານພໍດີ ຮອດບ້ານປຶດ ແລ້ວກະຝົນຕົກ. ນົກໂຕນີ້ນີ້ຂອງລຸງ ເພິ່ນໃຫ້ ເອົາໃຫ້ອັນໂຕໜູໃຫ້ລາວ. ດຽວອັນດັບສອງ. ກະ ກິນ ກິນ ກິນໃຫ້ອີ່ມ ໃຫ້ໃຫຍ່ໄວ. ພໍ່ກໍເຮັດວຽກບໍ່ໄດ້ແລ້ວ ສຸຂະພາບອ່ອນເພຍ. ລູກສອງຄົນໃຫຍ່ໄວນີ້ ລູກສອງຄົນແຫຼະເຮັດວຽກ. ກິນຕອນໂລດ ລູກກິນຕອນ ພໍ່ກິນນ້ຳ. ເປັນຍັງໄງ? ໄດ້ເມືອພັກຢູ່ເຮືອນຄືນໜຶ່ງ ມື້ອື່ນກໍຊິໄດ້ເດີນທາງຕໍ່ເຂົ້າປ່າອີກ ລົງຫ້ວຍ. ເດືອນໜຶ່ງໄດ້ເມືອພັກຢູ່ບ້ານປະມານຫ້າຫົກມື້. ນີ້ ກິນ ກິນ ບ່າວຕ້ອມ. ຜັດຊີດຸໆ. ມີ FC ເພິ່ນຖາມຫາ ບ່າວຕ້ອມບໍ່ລົງຄລິບ. ຊົ່ວໂມງນີ້ໃກ້ຈະຜ່ານແລ້ວ ຍັງອີກ 300 ຊົ່ວໂມງ. ຊ່ວງນີ້ກໍຄ່ຳພໍດີ ເຮົາກິນເຂົ້າພໍດີ 7 ໂມງ ຫຼືວ່າ 8 ໂມງ. ເອົາ ຈັ່ງໃດລະ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາແຕ່ຕົ້ນຈົນຈົບ ແລ້ວກະຂໍໃຫ້ຢູ່ດີມີແຮງ ຈົ່ງມີສຸຂະພາບແຂງແຮງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນພີ່ນ້ອງເອີຍ ໃຫ້ລ່ຳໃຫ້ລວຍ. ຂໍຂອບໃຈຫຼາຍໆ.